ສຳເລັດກອງປະຊຸມຄົບຄະນະບໍລິຫານງານສະຫະພັນກຳມະບານ ພະແນກກະສິກຳ ແລະ ປ່າໄມ້ແຂວງສາລະວັນ ຄັ້ງທີ 2 ສະໄໝທີ 2 ປະຈຳປີ 2025 ໃນວັນທີ 12 ກຸມພາ 2026 ຢູ່ທີ່ຫ້ອງປະຊຸມພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໂດຍການເປັນປະທານຂອງສະຫາຍ ຂັນທະໄລ ທອງພັນເຮືອງສີ ປະທານຄະນະບໍລິຫານງານສະຫະພັນກຳມະບານ ພະແນກກະສິກຳ ແລະ ປ່າໄມ້ແຂວງ, ເຂົ້າຮ່ວມຂອງສະຫາຍ ສີວັນພະກອນ ວົງບຸນທັນ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ສະຫາຍ ແກ້ວອຸໄດ ແດງສະຫວ່າງ ຮອງປະທານຄະນະບໍລິຫານງານສະຫະພັນກຳມະບານແຂວງ ພ້ອມດ້ວຍສະມາຊິກກຳມະບານ ແລະ ແຂກຖືກເຊີນເຂົ້າຮ່ວມ. ສະຫາຍ ສົມພອນ ພອນທິບສະຫວັດ ຮອງປະທານຄະນະບໍລິຫານງານສະຫະພັນກຳມະບານ ພະແນກກະສິກຳ ແລະ ປ່າໄມ້ແຂວງ ໄດ້ຜ່ານບົດສະຫຼຸບຕີລາຄາຄືນ ການຊີ້ນຳນຳພາວຽກງານຂອງຄະນະບໍລິຫານງານສະຫະພັນກຳມະບານ ໃນໄລຍະ 1 ປີຜ່ານມາ, ເຊິ່ງໄດ້ຍົກໃຫ້ເຫັນວ່າ ໄດ້ສຸມໃສ່ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ຄັ້ງທີ 10 ຂອງອົງຄະນະພັກແຂວງ, ຄັ້ງທີ 10 ຂອງສູນກາງສະຫະພັນກຳມະບານລາວ, ຄັ້ງທີ 8 ຂອງສະຫະພັນກຳມະບານແຂວງ ແລະ ຄັ້ງທີ 10 ຂອງຄະນະພັກຮາກຖານພະແນກກະສິກຳ ແລະ ປ່າໄມ້ແຂວງ ປະກອບສ່ວນຢ່າງຕັ້ງໜ້າເຂົ້າໃນວຽກງານການຜະລິດກະສິກຳ, ຕິດພັນກັບຍຸດທະສາດການພັດທະນາວຽກງານກະສິກຳ ແລະ ປ່າໄມ້, ແຜນພັດທະນາເສດຖະກິດສັງຄົມຂອງແຂວງ, ໂດຍເລັງໃສ່ສາມເສົາຄ້ຳ, ສີ່ແຜນງານຂອງກະຊວງກະສິກຳ ແລະ ປ່າໄມ້ວາງອອກ, ຫັນເອົາພະນັກງານນຳພາຄຸ້ມຄອງວິຊາການ ລົງຊຸກຍູ້ສົ່ງເສີມປະຊາຊົນເຂົ້າໃນການຜະລິດໃຫ້ຫຼາຍຂຶ້ນ ເພື່ອບັນລຸແຜນການຜະລິດ, ຄ້ຳປະກັນດ້ານສະບຽງອາຫານ ແລະ ຜະລິດເປັນສິນຄ້າ, ສ້າງອາຊີບທີ່ໝັ້ນຄົງໃຫ້ແກ່ປະຊາຊົນບັນດາເຜົ່າ, ໃຫ້ເຂົາເຈົ້າມີລາຍຮັບເພີ່ມຂຶ້ນ, ແກ້ໄຂຊີວິດການເປັນຢູ່ໃຫ້ດີຂຶ້ນເທື່ອລະກ້າວ. ການຈັດກອງປະຊຸມໃນຄັ້ງນີ້ ແມ່ນເປັນການສະຫຼຸບຕີລາຄາຄືນ ການເຄື່ອນໄຫວວຽກງານກຳມະບານໃນໄລຍະຜ່ານມາ ແລະ ວາງທິດທາງແຜນການສືບຕໍ່ຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າໃນຕໍ່ໜ້າ ໃຫ້ມີປະສິດທິຜົນສູງຂຶ້ນ, ປຶກສາຫາລືວິທີການປັບປຸງກົນໄກການເຮັດວຽກ ເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ. ພ້ອມນັ້ນ, ໃນກອງປະຊຸມກໍໄດ້ຜ່ານບົດສຳຫຼວດການນຳພາລວມຂອງຄະນະບໍລິຫານງານສະຫະພັນກຳມະບານ ພະແນກກະສິກຳ ແລະ ປ່າໄມ້ແຂວງ ຊຸດເກົ່າ. ມອບໃບຍ້ອງຍໍໃຫ້ບຸກຄົນດີເດັ່ນໃນການປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າໃນ 4 ປີຕໍ່ເນື່ອງ, ປະດັບຫຼຽນກາຫ້າເປັນເຈົ້າຂອງສະຫະພັນກຳມະບານລາວໃຫ້ບຸກຄົນ ແລະ ການຈັດຕັ້ງ, ຜ່ານຂໍ້ຕົກລົງຂອງສະຫະພັນກຳມະບານແຂວງ ວ່າດ້ວຍຍຸບສະຫະພັນກຳມະບານ ພະແນກກະສິກຳ ແລະ ປ່າໄມ້ແຂວງ ແລະ ຂໍ້ຕົກລົງວ່າດ້ວຍການສ້າງຕັ້ງສະຫະພັນກຳມະບານ ພະແນກກະສິກຳ ແລະ ສິ່ງແວດລ້ອມແຂວງສາລະວັນ ແລະ ບົ່ງຕົວະແຕ່ງຕັ້ງປະທານ, ຮອງປະທານ ແລະ ກຳມະການຄະນະບໍລິຫານງານສະຫະພັນກຳມະບານ ພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ເຊິ່ງປະກອບມີເຈັດສະຫາຍ. ໃນນັ້ນໄດ້ຕົກລົງແຕ່ງຕັ້ງສະຫາຍ ສຸພາໄຊ ບຸນຍົງ ເປັນປະທານຄະນະບໍລິຫານງານສະຫະພັນກຳມະບານ ພະແນກກະສິກຳ ແລະ ສິ່ງແວດລ້ອມແຂວງສາລະວັນ, ສະຫາຍ ສົມສາຍຕາ ພູທິໄຈ, ສະຫາຍ ມີກອນ ອິນທະປະເສີດ ເປັນຮອງປະທານ ແລະ ແຕ່ງຕັ້ງສະຫາຍ ສົມສາຍຕາ ພູທິໄຈ ເປັນປະທານກວດກາ, ສະຫາຍ ສົມພອນ ພອນທິບສະຫວັດ ເປັນຮອງປະທານກວດກາ ແລະ ສະຫາຍ ອຸດົມໄຊ ດວງຍາເດດ ເປັນຄະນະກຳມະການກວດກາ. ໃນໂອກາດດັ່ງກ່າວ, ສະຫາຍປະທານກອງປະຊຸມກໍໄດ້ມີຄຳເຫັນໂອ້ລົມ ແລະ ເນັ້ນໜັກໃຫ້ຄະນະບໍລິຫານງານສະຫະພັນກຳມະບານຮາກຖານ ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ຈົ່ງໄດ້ສືບຕໍ່ເພີ່ມທະວີຄວາມສາມັກຄີ, ເປັນປຶກແຜ່ນ, ເປັນເຈົ້າການປະຕິບັດໜ້າທີ່ວິຊາສະເພາະ ຕິດພັນກັບວຽກງານກະສິກຳ ແລະ ສິ່ງແວດລ້ອມ ໃຫ້ມີຄວາມຍືນຍົງ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງ ໃຫ້ມີການຂະຫຍາຍຕົວເທື່ອລະກ້າວ. ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 14 ແຂວງສາລະວັນ ຈຳນວນ 14 ທ່ານ, ຍິງສາມທ່ານ, ສືບຕໍ່ລົງພົບປະຜູ້ມີສິດເລືອກຕັ້ງຢູ່ເມືອງວາປີ ໃນວັນທີ 13 ກຸມພາ 2026 ນີ້ ທີ່ຈຸດເທດສະບານເມືອງ ແລະ ຈຸດບ້ານວາປີ, ນຳພາໂດຍທ່ານ ທອງດີ ຈັນທະວົງ ຄະນະປະຈຳພັກແຂວງ, ຄະນະກຳມະການເລືອກຕັ້ງຂັ້ນແຂວງ, ຫົວໜ້າອະນຸກຳມະການໂຄສະນາປຸກລະດົມຂະບວນການ, ໂດຍການຕ້ອນຮັບຂອງທ່ານ ບຸນຍູ້ ຈັນທະລັງສີ ກຳມະການພັກແຂວງ, ເລຂາພັກເມືອງວາປີ, ປະທານຄະນະກຳມະການເລືອກຕັ້ງຂັ້ນເມືອງ, ພ້ອມດ້ວຍຜູ້ມີສິດປ່ອນບັດເລືອກຕັ້ງຈາກຫ້ອງການອົງການທຽບເທົ່າກຳລັງປ້ອງກັນຊາດປ້ອງກັນຄວາມສະຫງົບ ບ້ານເທດສະບານເມືອງວາປີ ແລະ ອະນຸກຳມະການທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ບຸນຍູ້ ຈັນທະລັງສີ ໄດ້ລາຍງານການກະກຽມວຽກງານເລືອກຕັ້ງຢູ່ເມືອງວາປີ ມີ 27 ໜ່ວຍບັດ, ມີໜ້າປ່ອນບັດເລືອກຕັ້ງຕົວຈິງ 20,000 ກວ່າຄົນ, ຍິງ 10,000 ກວ່າຄົນ. ສະເພາະໃນຈຳນວນສອງຈຸດທີ່ຜູ້ສະໝັກເລືອກຕັ້ງລົງພົບປະ ຄື ຈຸດເທດສະບານເມືອງ ມີໜ່ວຍປ່ອນບັດເລືອກຕັ້ງຫ້າໜ່ວຍ, ມີພົນລະເມືອງ 6,000 ກວ່າຄົນ, ຍິງ 2,000 ກວ່າຄົນ. ຜ ຜູ້ມີສິດເລືອກຕັ້ງ 4000 ກວ່າຄົນ, ຍິງ 1000 ກວ່າຄົນ. ຈຸດທີສອງ ບ້ານວາປີ ມີສອງໜ່ວຍ, ມີພົນລະເມືອງ 3000 ກວ່າຄົນ, ຍິງ 1000 ກວ່າຄົນ, ຜູ້ມີສິດເລືອກຕັ້ງ 1000 ກວ່າຄົນ, ຍິງ 800 ກວ່າຄົນ. ຈາກນັ້ນຜູ້ສະໝັກເລືອກຕັ້ງແຕ່ລະທ່ານໄດ້ຜັດປ່ຽນກັນສະເໜີໂຕ, ແນະນຳປະຫວັດການເຄື່ອນໄຫວວຽກງານແຕ່ລະໄລຍະ ແລະ ສະແດງຄວາມຢື້ຢາມຖາມຂ່າວ, ສະແດງຄວາມດີອົກດີໃຈທີ່ໄດ້ລົງພົບປະຜູ້ມີສິດເລືອກຕັ້ງ, ທັງໄດ້ຍົກໃຫ້ເຫັນພາລະບົດບາດ, ສິດໜ້າທີ່ ແລະ ຄວາມໝາຍຄວາມສຳຄັນຂອງການເລືອກຕັ້ງ ເພື່ອເປັນການປັບປຸງກົນໄກບໍລິຫານລັດ ໃຫ້ກາຍເປັນອຳນາດຂອງປະຊາຊົນໂດຍປະຊາຊົນ ແລະ ເພື່ອຜົນປະໂຫຍດສູງສຸດຂອງປະຊາຊົນ, ສ້າງຕັ້ງລະບົບອຳນາດລັດໃຫ້ເຂັ້ມແຂງ, ໂປ່ງໃສ, ຮັບໃຊ້ຊາດ ແລະ ຮັບໃຊ້ປະຊາຊົນຢ່າງສຸດກົກສຸດປາຍ. ການລົງພົບປະຜູ້ມີສິດເລືອກຕັ້ງ ເປັນການສະໜອງຂໍ້ມູນຕົວຈິງ, ເປັນການແນະນຳໃຫ້ຜູ້ມີສິດເລືອກຕັ້ງຮັບຮູ້ເຂົ້າໃຈຢ່າງຖືກຕ້ອງຕໍ່ຜູ້ສະໝັກຮັບເລືອກຕັ້ງແຕ່ລະທ່ານ, ທັງເປັນການສ້າງໂອກາດໃຫ້ຜູ້ມີສິດເລືອກຕັ້ງ ແລະ ຜູ້ຮັບສະໝັກເລືອກຕັ້ງໄດ້ພົບປະ ແລະ ແລກປ່ຽນຄຳຄິດເຫັນເຊິ່ງກັນແລະກັນ ກ່ອນຈະມີການເລືອກຕັ້ງ ເພື່ອເປັນບ່ອນອີງໃນການຄົ້ນຄວ້າ, ຄົ້ນຄິດ, ສົມທຽບໃສ່ມາດຕະຖານ ເພື່ອພິຈາລະນາ ແລະ ຕັດສິນໃຈເລືອກເອົາຜູ້ທີ່ຕົນເຫັນວ່າມີມາດຕະຖານກວ່າໝູ່ ເພື່ອເປັນຕົວແທນຂອງຕົນປະຕິບັດສິດອຳນາດຂອງປະຊາຊົນຢູ່ສະພາແຫ່ງຊາດ. ວັນທີ 11 ກຸມພາ 2026 ທີ່ພະແນກໂຍທາທິການ ແລະ ຂົນສົ່ງແຂວງສາລະວັນ ໄດ້ຈັດພິທີເຊື່ອມຊຶມເອກະສານທີ່ສຳຄັນຂອງພັກຂອງຊາດ ໃຫ້ພະນັກງານລັດຖະກອນ ເພື່ອກຽມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ໂດຍການເຂົ້າຮ່ວມຂອງສະຫາຍ ບົວແພງເພັດ ໂພໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ມີຄະນະພັກ, ຫົວໜ້າ, ຮອງຫົວໜ້າຂະແໜງ, ສະມາຊິກພັກ, ພະນັກງານລັດຖະກອນເຂົ້າຮ່ວມ. ສະຫາຍ ບົວແພງເພັດ ໂພໄຊ ໄດ້ເຜີຍແຜ່ມະຕິກອງປະຊຸມຄົບຄະນະບໍລິຫານງານພັກແຂວງ ຄັ້ງທີ 3 ສະໄໝທີ 10 ເຊິ່ງໄດ້ຍົກໃຫ້ເຫັນການນຳພາຊີ້ນຳຂອງຄະນະບໍລິຫານງານພັກແຂວງສະໄໝທີ 9 ແລະ ການເຊື່ອມຕໍ່ສະໄໝທີ 10. ຄະນະພັກຂັ້ນຕ່າງໆ ໄດ້ຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນດ້ວຍຄວາມຮັບຜິດຊອບສູງ ແລະ ແຂງແຮງຂຶ້ນກວ່າເກົ່າ, ເຮັດໃຫ້ທົ່ວແຂວງຍັງມີຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍດີ, ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງໃນລະດັບ 6 ກວ່າສ່ວນຮ້ອຍ, ສາມາດຈັດເກັບລາຍຮັບເຂົ້າງົບປະມານຂອງລັດໄດ້ເກີນແຜນທີ່ວາງໄວ້. ສຳເລັດການສະເຫຼີມສະຫຼອງ 3 ວັນປະຫວັດສາດ, ໂຮມພະແນກການ, ຂະແໜງການຈຳນວນໜຶ່ງເຂົ້າກັນຕາມນະໂຍບາຍຂອງລັດຖະບານ. ຜົນເດັ່ນໄດ້ສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 10 ເຊິ່ງເປັນແຂວງທຳອິດໃນທົ່ວປະເທດ, ຕິດພັນກັບການເອົາໃຈໃສ່ປັບປຸງກົງຈັກການຈັດຕັ້ງພາກລັດແຕ່ລະຂັ້ນ ມີຄວາມໜັກແໜ້ນເຂັ້ມແຂງ, ໄດ້ເອກະພາບຮັບຮອງເອົາເນື້ອໃນເອກະສານສຳຄັນຄື ຮັບຮອງເອົາທິດທາງແຜນການນຳພາຮອບດ້ານປະຈຳປີ 2026 ເປັນຕົ້ນ ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານເສດຖະກິດ, ວຽກງານວັດທະນະທຳສັງຄົມ, ວຽກງານບູລະນະກົງຈັກລັດ ແລະ ອົງການປົກຄອງ, ວຽກງານແນວລາວສ້າງຊາດ, ສະຫະພັນນັກຮົບເກົ່າ ແລະ ອົງການຈັດຕັ້ງມະຫາຊົນ, ວຽກງານການຕ່າງປະເທດ, ວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ, ວຽກງານກໍ່ສ້າງພັກ, ພະນັກງານ, ໂດຍສະເພາະແມ່ນວຽກງານຂົງເຂດໂຍທາທິການ ແລະ ຂົນສົ່ງ ໄດ້ເອົາໃຈໃສ່ໃນການບູລະນະຮັກສາ, ກໍ່ສ້າງສ້ອມແປງເສັ້ນທາງທີ່ເປ່ເພ, ໂດຍການປຸກລະດົມປະກອບສ່ວນຂອງທຸກພາກສ່ວນໃນສັງຄົມ ເຂົ້າໃນການສ້ອມແປງ, ກໍ່ສ້າງຂົວ ແລະ ເສັ້ນທາງທີ່ເປັນທາງຫຼວງທ້ອງຖິ່ນ, ຊົນນະບົດ ແລະ ທາງຮ່ອມຕ່າງໆ, ໂດຍສະເພາະແມ່ນເມືອງສາລະວັນ, ເມືອງຄົງເຊໂດນ, ເມືອງວາປີ ແລະ ເມືອງລະຄອນເພັງໃຫ້ດີຂຶ້ນ ເພື່ອສະດວກໃນການສັນຈອນໄປມາ. ພ້ອມນັ້ນ, ສະຫາຍຍັງໄດ້ຜ່ານມະຕິກອງປະຊຸມຄະນະກຳມະການປົກຄອງແຂວງ ປະຈຳເດືອນມັງກອນປີ 2026 ແລະ ໂຄງການດຳເນີນງານຂອງຄະນະກຳມະການປົກຄອງແຂວງສາລະວັນ 5 ປີ ຄັ້ງທີ 10 2026 ຫາ 2030. ຈາກນັ້ນກໍໄດ້ເຜີຍແຜ່ບົດສະຫຼຸບການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບປະຈຳປີ 2025 ແລະ ທິດທາງແຜນການຕໍ່ໜ້າ, ເຊື່ອມຊຶມເອກະສານຖາມຕອບກ່ຽວກັບການເສີມຂະຫຍາຍສິດເປັນເຈົ້າຂອງປະຊາຊົນລາວບັນດາເຜົ່າ, ເອກະສານຖາມຕອບກ່ຽວກັບສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5, ເອກະສານຖາມຕອບ ກ່ຽວກັບການເລືອກຕັ້ງສະພາແຫ່ງຊາດ ແລະ ສະພາປະຊາຊົນແຂວງ ເພື່ອໃຫ້ພະນັກງານໄດ້ເຊື່ອມຊຶມຮັບຮູ້ເນື້ອໃນກົນໄກ, ຮູບແບບ ແລະ ວິທີການຈັດຕັ້ງປະຕິບັດການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ໃຫ້ບັນລຸຕາມສີ່ເນື້ອໃນສີ່ຄາດໝາຍ. ຜູ້ມີສິດເລືອກຕັ້ງທັງໝົດຕ້ອງໄປເລືອກຕັ້ງໃຫ້ໄດ້ 100 ສ່ວນຮ້ອຍ. ການເລືອກຕັ້ງຕ້ອງຮັບປະກັນຄວາມຖືກຕ້ອງ ແລະ ຄົບຖ້ວນ 100 ສ່ວນຮ້ອຍ. ການເລືອກຕັ້ງຕ້ອງຮັບປະກັນຄວາມໂປ່ງໃສ ແລະ ຍຸຕິທຳ 100 ສ່ວນຮ້ອຍ ແລະ ການເລືອກຕັ້ງຕ້ອງຮັບປະກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃຫ້ໄດ້ 100 ສ່ວນຮ້ອຍ. ທ່ານ ປອ ວິໄລວົງ ບຸດດາຄຳ ກຳມະການສູນກາງພັກ, ຮອງຫົວໜ້າຄະນະຈັດຕັ້ງສູນກາງພັກ, ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ນຳເບີ 1 ປະຈຳເຂດເລືອກຕັ້ງທີ 14 ແຂວງສາລະວັນ ໄດ້ສະແດງຄວາມຮູ້ສຶກພາກພູມໃຈ ແລະ ດີອົກດີໃຈຕໍ່ການຕ້ອນຮັບອັນອົບອຸ່ນຈາກພໍ່ແມ່ປະຊາຊົນ ກໍຄືຊາວແຂວງສາລະວັນ ໃນການເຄື່ອນໄຫວໂຄສະນາຫາສຽງ ແລະ ໄດ້ນຳສະເໜີຊື່ສຽງ, ປະຫວັດການເຄື່ອນໄຫວໃນແຕ່ລະໄລຍະ ແລະ ໜ້າທີ່ຄວາມຮັບຜິດຊອບໃນປັດຈຸບັນ ຕໍ່ພໍ່ແມ່ປະຊາຊົນ ກໍຄືຜູ້ມີສິດປ່ອນບັດເລືອກຕັ້ງໄດ້ຮັບຟັງ. ການພົບປະ ແລະ ໄດ້ຮັບຟັງຄວາມເຫັນຂອງຜູ້ມີສິດເລືອກຕັ້ງໃນຄັ້ງນີ້ ໃນການສະເໜີບັນຫາຕ່າງໆຂອງປະຊາຊົນ ລ້ວນແລ້ວແຕ່ມີຄວາມໝາຍຄວາມສຳຄັນ ທີ່ສ່ອງແສງໃຫ້ເຫັນເຖິງຈິດໃຈມຸ່ງຫວັງຂອງປະຊາຊົນຕໍ່ກັບການພັດທະນາຊີວິດການເປັນຢູ່ ແລະ ການພັດທະນາບ້ານເມືອງຕາມທິດສາມສ້າງຄື ສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ສ້າງບ້ານເປັນຫົວໜ່ວຍພັດທະນາ, ທັງຢາກເຫັນການພັດທະນາປະເທດຊາດຢ່າງຕໍ່ເນື່ອງ. ມີຄວາມຮູ້ສຶກພາກພູມໃຈ ແລະ ເປັນກຽດທີ່ສຸດ ທີ່ໄດ້ລົງມາສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ເຂດ 14 ແຂວງສາລະວັນ ເຊິ່ງເປັນແຂວງວິລະຊົນ. ຖ້າວ່າຜ່ານການເຄື່ອນໄຫວ ພົບປະພໍ່ແມ່ພີ່ນ້ອງປະຊາຊົນ, ພວກເຮົາກໍໄດ້ສະເໜີປະຫວັດ ກໍຄືຄວາມມຸ່ງຫວັງໃນການເປັນສະມາຊິກສະພາແຫ່ງຊາດ, ເພາະກໍໄດ້ຮັບການຕ້ອນຮັບຈາກພໍ່ແມ່ພີ່ນ້ອງປະຊາຊົນຢູ່ໃນເຂດເລືອກຕັ້ງ 14 ນີ້ຢ່າງອົບອຸ່ນ, ເຊິ່ງພໍ່ແມ່ພີ່ນ້ອງປະຊາຊົນກໍໄດ້ມີຄຳເຫັນຄຳຖາມວ່າ ຖ້າໄດ້ຮັບເລືອກຕັ້ງແລ້ວ ຈະໄດ້ນຳເອົາຂໍ້ສະເໜີແນວຄິດຂອງພໍ່ແມ່ພີ່ນ້ອງປະຊາຊົນ ໃນນາມຕາງໜ້າພໍ່ແມ່ພີ່ນ້ອງປະຊາຊົນທີ່ເປັນສະມາຊິກສະພາແຫ່ງຊາດ ຈະນຳຄຳຄິດຄຳເຫັນໄປສະເໜີຕໍ່ສະພາ ກໍຄືລັດຖະບານ ເພື່ອນຳເອົາການພັດທະນາມາສູ່ເຂດເລືອກຕັ້ງ 14 ແຂວງສາລະວັນຂອງເຮົາ ຕາມຄວາມມຸ່ງມາດປາດຖະໜາຂອງພໍ່ແມ່ພີ່ນ້ອງປະຊາຊົນ. ທ່ານໄດ້ກ່າວອີກວ່າ ສຳລັບການເລືອກຕັ້ງຄັ້ງນີ້ ຖ້າໄດ້ຮັບຄວາມໄວ້ວາງໃຈເປັນຕົວແທນຂອງປະຊາຊົນ ຈະນຳເອົາຄວາມມຸ່ງຫວັງ, ຄວາມປາດຖະໜາຕ່າງໆ ສະເໜີຕໍ່ສະພາແຫ່ງຊາດອັນຊົງກຽດ ເພື່ອໄດ້ຄົ້ນຄວ້າພິຈາລະນາ ແລະ ຍາດແຍ່ງເອົາການຊ່ວຍເຫຼືອ, ການຮ່ວມມື ເພື່ອຜັກດັນນະໂຍບາຍທີ່ຕອບສະໜອງຕໍ່ຊີວິດການເປັນຢູ່ຂອງປະຊາຊົນ ແລະ ສົ່ງເສີມຄວາມເຂັ້ມແຂງຂອງຊຸມຊົນ. ການພົບປະຄັ້ງນີ້ບໍ່ພຽງແຕ່ເປັນເວທີນຳສະເໜີຕົນເອງເທົ່ານັ້ນ, ແຕ່ຍັງເປັນຊ່ອງທາງໃຫ້ຜູ້ສະໝັກໄດ້ຮັບຟັງຄວາມຄິດເຫັນ, ຄວາມຂັດຂ້ອງໝອງໃຈຈາກປະຊາຊົນ ເພື່ອນຳໄປປັບປຸງແນວທາງການເຮັດວຽກໃນອະນາຄົດ ໃຫ້ສອດຄ່ອງກັບຄວາມຕ້ອງການທີ່ແທ້ຈິງຂອງສັງ